ສະບາຍດີເນາະ, ມື້ນີ້ມາພົບກັບເຮົາຄືເກົ່າເນາະ ໄລ KVC ກັບຊ່າງໄມ້ງ່າຍໆ ໃຜກໍສາມາດເຮັດໄດ້. ມາມື້ນີ້ຂ້ອຍຊິມາສອນວິທີການຕັ້ງດອກໄມ້ຕະເກ້ເພດານເນາະ ໂດຍໃຊ້ໂຕໄວນິ້ງເປັນເທັບ ໂດຍເຮົາໃຊ້ດອກແບບເກົ່າ ມັນຈະມີຢູ່ທັງໝົດ ມັນມີສອງຊຸດເນາະ, ສອງຊຸດກໍມີປະມານຫົກໂຕ ແລ້ວກໍມາປະກອບໃສ່ກັນເນາະ. ມັນຈະປະກອບໃສ່ກັນ ຫຼັງຈາກເຮົາໃສ່ນັ້ນໂຕແລ້ວ ເຮົາກໍໃສ່ແບບນີ້ ໃສ່ແບບລອງໂຕແມ່ເຮົາຈະໃສ່ທາງໃນເນາະ ນີ້ແບບຈັ່ງຊີ້ເນາະ ແລ້ວກໍລອງໂຕຜູ້ເຮົາໃສ່ທາງນອກ ເພື່ອໃນການຕັ້ງງ່າຍເນາະ. ຢູ່ຊ່າງຜູ້ໃດກໍໃສ່ແບບນີ້ໝົດເນາະ. ອັນນີ້ແມ່ນລອງໂຕແມ່ເດີ, ອັນນີ້ແມ່ນເຮົາໃສ່ລອງໂຕແມ່ ມັນຈະເປັນເດືອຍແບບນີ້ເນາະ. ອັນນີ້ແມ່ນລອງໂຕຜູ້ ມັນຈະເປັນລອງແບບນີ້. ພໍເວລາເຮົາແລ່ນອອກມາ ມັນທາງນີ້ມັນຈະເປັນໂຕຜູ້ເນາະ ແລ້ວກໍທາງນີ້ມັນຊິເປັນໂຕແມ່ນະ. ແລ້ວກໍເຮົາມີແບບມາດຕະຖານເນາະ ທີ່ເຮົາສົ່ງໃສ່ຮ້ານເນາະ ມັນຈະປະມານສ່ຳນີ້. ຄວາມໃຫຍ່ນີ້ມັນ 9 ເຊັນພໍດີເປະ ແລ້ວກໍຄວາມໜານີ້ປະມານເຊັນ 2 ພໍດີປັບເລີຍເນາະ. ເບິ່ງ ເຮົາຊິມາຕັ້ງ ມັນມີໂຕໄວ້ນີ້ ແຕ່ລະລຸ້ນມັນຈະຕ່າງກັນ. ລຸ້ນນີ້ມັນຈະເປັນລະຫັດແບບນີ້ ສ່ຳທຸກໆຄັ້ງເນາະ ເຮົາເຮັດໄມ້ປາເກ້ ເຮົາຕ້ອງເຮັດທຸກໆຄັ້ງຕ້ອງສ່ຳກັນຕະຫຼອດ ເພາະເຮົາສົ່ງເຂົ້າຮ້ານເນາະ ມັນຈະເປັນ ສົ່ງເຂົ້າຮ້ານປັບ ທຸກໂຮງງານເອົາເຂົ້າກັນ ຕ້ອງມັນສ່ຳກັນພໍດີເນາະ ພີ່ນ້ອງເນາະ. ອັນນີ້ມັນຄືຈຸດຫຼັກຈຸດສຳຄັນໃນການເຮັດໄມ້ປາເກ້ເພດານ ສົ່ງເຂົ້າຮ້ານໃຫຍ່ໆເນາະ. ຫັນໄປທາງຊ້າຍ ດອກມັນຈະຫຍັບອອກມາເນາະ ພີ່ນ້ອງເບິ່ງ. ຫັນໄປທາງຂວາ ມັນຈະເຂົ້າໄປທາງໃນ. ອັນນີ້ເຮົາຕ້ອງເອົາມັນພໍດີພໍດີ ບໍ່ຕ້ອງອອກໄປຫຼາຍ ບໍ່ຕ້ອງເຂົ້າໄປຫຼາຍເນາະ. ຄັນອອກມາຫຼາຍ ມັນຈະເປັນສົ້ນໄມ້ທີ່ເຮົາກິນ ມັນແລ່ນໄປນັ້ນ ມັນຈະເປີກສົ້ນເນາະ ພີ່ນ້ອງ. ອັນນີ້ກໍຄືໂອເຄ ອັນນີ້ຖືວ່າໂອເຄແລ້ວພີ່ນ້ອງ. ຕໍ່ມາເບິ່ງ ອັນນີ້ມັນສົ້ນໂຕແມ່ ເຮົາຕັ້ງໄດ້ຮຽບຮ້ອຍແລ້ວເນາະ. ຕັ້ງໄດ້ແລ້ວ ເຮົາກໍລັອກເລີຍ ລັອກ. ເຮົາມາເບິ່ງທາງສົ້ນໂຕຜູ້ ໂຕຜູ້ນີ້ມັນອາດຊິສູງກ່ອນ ເພາະຕອນນັ້ນຂ້ອຍໃຊ້ແລ່ນໄມ້ບົວເນາະ. ນີ້ເຮົາຈະຕ້ອງກົດສາກກ່ອນ ສາກ ກົດສາກແລ້ວເຮົາກໍປັບ ໂຕນີ້ມັນຈະແມ່ນໂຕນີ້ມັນຈະເປັນເອົາດອກຂຶ້ນດອກລົງເນາະພີ່ນ້ອງ. ໂຕນີ້ມັນດອກຂຶ້ນດອກລົງເນາະພີ່ນ້ອງເນາະ. ນີ້ນະ ທີ່ຂ້ອຍຈັບຂ້ອຍຫັນຢູ່ນີ້ເນາະ ຂ້ອຍປິ່ນຢູ່ນີ້ ແລ້ວກໍອັນນີ້ມັນຂຶ້ນລົງແບບນີ້ເນາະ. ນີ້ມັນຂຶ້ນເນາະ ອັນນີ້ມັນເຂົ້າອອກ ເຂົ້າອອກ ນີ້ມັນຈະເຂົ້າໄປເນາະ. ຄວາມໜາ ເຮົາມັກຄວາມໃຫຍ່ເທົ່າໃດ ເຮົາກໍຕັ້ງແບບນັ້ນເລີຍ ຕາມທີ່ທາງຮ້ານເຂົາສັ່ງມາເນາະ. ໂອ້ ມັນຍາກ ແຕ່ວ່າບໍ່ມີຄົນຖ່າຍໃຫ້ເນາະ. ໂອ້ ຈັ່ງໃດກໍອົດໄປເບິ່ງນຳກັນ ອົດຮຽນໄປນຳກັນເນາະພີ່ນ້ອງ. ຮຽນໄປນຳກັນນີ້ແຫຼະ ເຮົາກໍບໍ່ມີປະສົບການຫຼາຍ ປະສົບການເຮົາກໍພຽງ 4-5 ປີເທົ່ານັ້ນ ກໍພໍເຮັດໄດ້ ກໍພໍເປັນໄປໄດ້ ແລະ ໃຜຄືຄົນເອົາແບບຢ່າງ ໃຜຊິຢາກຮຽນ ຢາກເລີ່ມຕົ້ນແບບເປັນຊ່າງເຟີນີເຈີແບບນີ້ກໍຮຽນໄດ້ເນາະ. ແລ້ວຖ້າໃຜມີຄຳຄິດຄຳເຫັນທີ່ແຕກຕ່າງກັບເຮົາ ກໍມາໂອ້ລົມຄອມເມັນໃຕ້ຄລິບ. ຫຼັງຈາກເຮົາຕັ້ງດອກໄດ້ແລ້ວເນາະ ເຮົາຕັ້ງແລ້ວເນາະ ຫົວທີໜຶ່ງ ຫົວທີສອງ ຫົວທີສາມ ແລ້ວມັນເຮົາຕັ້ງຫົວທີສີ່ ຄືຫົວຕະປາດໄປ ຫົວເທິງເນາະ. ເຮົາກໍມາປົດລັອກນີ້ ນີ້ມັນລັອກເນາະ ນີ້ລັອກ ນີ້ລັອກ ແລ້ວເຮົາກໍມາ ເຮົາໝູນໄປທາງຊ້າຍ ມັນຈະລົງ ພີ່ນ້ອງ ເບິ່ງ ມັນຈະລົງນີ້ ມັນຈະລົງມາແບບນີ້ ນີ້ ລັກສະນະນີ້ ກໍ ແຕ່ຖ້າມັນເປັນໂຕໄວນິກ ມັນແຕ່ລະລຸ້ນມັນຕ່າງກັນເນາະ ອັນນີ້ມັນເປັນຂອງ ມັນຕ່າງກັນ ມີຂອງຈີນ ຂອງເຢຍລະມັນ ຂອງໄຕ້ຫວັນ ມັນຊິຕ່າງກັນ. ວິທີໃຊ້ກໍໃຊ້ຄືກັນເນາະ ແຕ່ຕ່າງແຕ່ລະຫັດ ແລ້ວກະກຽວນັອດ ກຽວຫຍັງຕ່າງໆ ມັນຊິຕ່າງກັນ. ຫົວທີສີ່ແມ່ນ ເຮົາຕັ້ງຄວາມໜາຂອງໄມ້ທີ່ເຮົາທີ່ຈະເຮັດຫັ້ນ ມັນຊິຂຶ້ນກັບທີ່ແຕ່ລະຮ້ານທີ່ສັ່ງເຮົາ ແຕ່ຄ່າມາດຕະຖານຂອງໄມ້ປາກເກ້ນີ້ກໍຄືເຊັນ 2 ເນາະ ພີ່ນ້ອງ. ອັນນີ້ກະຖືໂອເຄ ແລ້ວກະລັອກເລີຍ ລັອກ ລັອກ ລັອກໝົດແລ້ວກະລັອກ. ບາດນີ້ມາຫົວສຸດທ້າຍ ຫົວສຳຄັນຄືຫົວປາດໜ້າໃຫ້ມັນພຽງ ເພາະເຮົາຈະແລ່ນໄມ້ປາກເກ້ ເຮົາແລ່ນໄມ້ທາງໜ້າມັນ ເຮົາເນັ້ນທາງໜ້າເດ້ພີ່ນ້ອງ. ເຮົາກໍຕ້ອງ ນີ້ມັນເປັນຕົວລັອກອັນນີ້ເນາະ ນີ້ແມ່ນຕົວລັອກ ກົດ ເອົາລົງມັນ ເຮົາຈະເອົາຂຶ້ນ ເຮົາຈະຫັນໄປທາງຂວາ. ສຳລັບຕົວຫົວທີຫ້ານີ້ ເຮົາຈະບໍ່ໃຫ້ມັນໃບກົບມັນກິນ. ສຳລັບຕົວທີຫ້າ ເຮົາຈະຕັ້ງໃຫ້ມັນກິນນ້ອຍ ແລ້ວມັນດາດເທື່ອນ້ອຍ ປະມານນີ້ ປະມານນີ້ເນາະ ປະມານນີ້. ໂອ້ ອັນນີ້ມັນຫຼາຍໂພດ ຂໍໂທດ ຂໍໂທດ. ແລ້ວກໍເຮົາກໍເອົາລົງໜ້ອຍໜຶ່ງ. ໂອ້ ປະມານນີ້ເນາະ. ໂອ້ ລືມບອກໄປຢ່າງໜຶ່ງ ສິ່ງສຳຄັນຄືຕອນເຂົາຝົນໃບກົບເນາະ ຖ້າເປັນໄປໄດ້ ເຮົາຈະຝົນໃບກົບໂດຍເຮົາໃຊ້ ເຮົາຝົນເອງ ມັນຊິສົມບູນແບບກ່ອນ. ເອົາສ່ຳເນາະ. ບາດນີ້ກໍໄດ້ເວລາມາລອງວ່າທີ່ເຮົາຕັ້ງນີ້ມັນໄດ້ບໍ່ ຫຼືມັນໂອເຄບໍ່ ຫຼືມັນບໍ່ເຂົ້າໝູ່ບໍ່. ຖ້າບໍ່ເຂົ້າໝູ່ ເຮົາຈະປັບຫຍັບຂຶ້ນໜ້ອຍໜຶ່ງ ຫຼືວ່າຫຍັບອອກໜ້ອຍໜຶ່ງ ຫຍັບເຂົ້າໜ້ອຍໜຶ່ງ ຫຼືບໍ່ໄດ້ບໍລິມາດບໍ່ເນາະ. ມາລອງເບິ່ງນຳກັນເລີຍ.